ບໍ່ຄົນ, ສະບາຍດີ FC ທຸກທ່ານ ໃນຝັ່ງໄທ ແລະ ຝັ່ງລາວ ແລະ ຄົນໃນບ້ານກໍຂໍສະຫວັດດີສະບາຍດີເດີ ເບິດສຸກໝູ່ສຸກຄົນ. ໂດຍ. ໂດຍ ສະບາຍດີບ່າວຝົນ, ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ, ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານກໍຂໍສະຫວັດດີສະບາຍດີເດີ ເບິດສຸຂູສຸຄົນ. ໂດຍ. ໂດຍ ສະບາຍດີເດີບ່າວຝົນ, ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສຸຂູສຸຄົນເດີ. ໂດຍ ໂດຍ. ກຽມພ້ອມແລ້ວບໍ່? ຮູ້ແລ້ວບໍ່ໄປໃສມື້ນີ້? ໄປເຊຍ. ໄປເຊຍ. ໂອ້ ບ່າວເຕະບານ. ທີມງານບ່າວຕຽງທອງເນາະ. ໂດຍ. ແລ້ວກໍບ່າວຝົນຢາກຖາມນ້ອງຮານກ່ອນ ຄືວ່າໄປເຊຍທີມງານສາຍບຸນເນາະ ຫຼືວ່າທີມບ່າວຕຽງທອງແມ່ນແຕ່ວ່າ? ໂດຍ. ແລ້ວກໍມີແບບພິເສດພິເສດບໍ່ ຊິໄປເຊຍຜູ້ໃດໃນທີມ? ແລ້ວບ່າວຝົນຢາກຮູ້ ຫຼືວ່າ FC ກໍຢາກຮູ້ຄືກັນ ມີແບບຄົນພິເສດບໍ່ ຊິເຊຍຜູ້ນີ້ພິເສດພິເສດຫັ້ນນະ ຕົວຢ່າງ ພິເສດນະບໍ່? ຕົວຢ່າງໃນທີມຫັ້ນນະ ໃນທີມງານບ່າວຕຽງທອງຫັ້ນນະ ເປັນບ່າວອານົງບໍ່ ບ່າວເຈັບບໍ່ ບ່າວຕູນບໍ່ ຫຼືບ່າວຕຽງ ບ່າວອີ່ຫຍັງກໍແລ້ວແຕ່ນະ ແບບພິເສດຫັ້ນນະ ຊິໄປເຊຍຜູ້ນັ້ນພິເສດແນວນັ້ນ. ບໍ່ເປັນຫຍັງ ບໍ່ໄດ້ຜິດຫຍັງເອີຍ ເວົ້າ ບໍ່ມີກໍວ່າບໍ່ມີ ຫຼືວ່າແນວໃດ? ບໍ່ຮູ້. ບໍ່ມີເນາະ ກໍສະແດງວ່າບໍ່ມີ ຢາກເຊຍເບິດ ສະແດງວ່າບໍ່ມີຄົນພິເສດ. ໂດຍ. ບັດນ້ອງສາລີເດ້ ມີແບບພິເສດບໍ່? ພິເສດນຳບ່າວຕຽງ. ນຳບ່າວຕຽງບໍ່? ໂດຍ ກໍເບິດທຸກຄົນແຫຼະ. ພິເສດເທົ່າບ່າວອ້າຍຕຽງເພິ່ນເນາະ ແລ້ວກໍ ໂດຍ ໂດຍ ເຊຍເບິດທຸກຄົນໃນທີມຫັ້ນແຫຼະ ກໍຮູ້ຢູ່. ໂດຍ. ບັດນ້ອງຊອນເດ້? ມີເຊຍບ່າວຝົນ. ຕັດພາບມາທີ່ບ່າວຝົນຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ເອົ້າ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມເນາະພີ່ນ້ອງ. ບ່າວຝົນກໍບໍ່ໄດ້ລົງຄລິບເປັນເວລາສອງມື້ເນາະ ນັບຕັ້ງແຕ່ມື້ທີ່ບ່າວຝົນ ແລະກະທີມງານສາຍບຸນລາວໃຕ້ ແລະກະພ້ອມດ້ວຍອ້າຍຕຽງ ໄດ້ເດີນທາງມາແຕ່ກະລຶມ ແລ້ວກະບ່າວຝົນກໍບໍ່ໄດ້ລົງຄລິບ ແລ້ວກະ FC ຫຼາຍໆຄົນກໍແຊັດມາຫາບ່າວຝົນຢູ່ ແຊັດມາຖາມເປັນຫຍັງຄືບໍ່ເຫັນມື້ໄປມອບບ້ານໃຫ້ນ້ອງຮານເນາະ. ບ່າວຝົນກໍຊິມາແຈ້ງເລີຍໃນຄລິບນີ້ ບ່າວຝົນວານນີ້ເນາະ ທີ່ວ່າມື້ທີ່ວ່າມາມອບບ້ານໃຫ້ນ້ອງຮານ ບ່າວຝົນຄາໄປສົ່ງຄົນເຈັບທີ່ໂຮງໝໍ ບ່າວຝົນກໍເລີຍບໍ່ໄດ້ມາເນາະ ແຕ່ກໍບໍ່ເປັນຫຍັງ ທີມງານມາມອບກໍສ່ຳບ່າວຝົນມາຄືກັນ. ຕອນນີ້ກໍຢູ່ບ້ານນ້ອງຮານ ຢູ່ບ້ານນ້ອງຮານກໍຖືວ່າລຽບຮ້ອຍ ກໍຖືວ່າ 100% ແລ້ວ ກໍມີແຕ່ຕຽມຂຶ້ນບ້ານເນາະພີ່ນ້ອງ. ເຮືອນຄົວກໍແລ້ວ ເຮືອນໃຫຍ່ກໍແລ້ວເນາະພີ່ນ້ອງ. ມື້ນີ້ບ່າວຝົນກໍຊິມາຮັບທາງກອງເຊຍ ເພາະວ່າມື້ນີ້ເນາະ ເປັນມື້ທີ່ມີນັດກະຊັບມິດລະຫວ່າງທີມງານ ທີມບານເຕະບ່າວຕຽງທອງ ແລ້ວກະພົບກັບທີມເອກະລັກກະຕູເນາະພີ່ນ້ອງ. ບ່າວຝົນກໍເລີຍມາເອົາກອງເຊຍ ທາງນ້ອງສາລີ ນ້ອງຮານ ແລ້ວກະນ້ອງຊອນ ແລ້ວກະພີ່ສາວຂອງນ້ອງຮານ ແລ້ວກະນ້ອງເດີມ. ແຕ່ວ່ານ້ອງເດີມເພິ່ນກໍບໍ່ໄດ້ຢູ່ເຮືອນ ເພິ່ນວ່ານ້ອງເດີມຢູ່ສວນພຸ້ນແຫຼະ ຢູ່ສວນຢູ່ໄຮ່ດຳເນາະພີ່ນ້ອງ. ອ້າວ ເປັນຈັ່ງໃດ ບ່າວຝົນກໍຊິໄປຫານ້ອງໆເພິ່ນ ແລ້ວກໍຊິອອກເດີນທາງເນາະ ເພາະວ່າຕອນນີ້ກໍຮອດໂມງຮອດຍາມແລ້ວ ກໍມີແຕ່ໄປເບິ່ງນ້ອງໆເພິ່ນກຽມໂຕແລ້ວບໍ່. ໂທ້ ຖືວ່າລຽບຮ້ອຍເນາະ ບ່າວຝົນນັບຕັ້ງແຕ່ມີເຮືອນຄົວ ບ່າວຝົນກະບໍ່ທັນໄດ້ມາອັບເດດຈັກເທື່ອເນາະພີ່ນ້ອງ. ມື້ນີ້ເປັນມື້ທຳອິດອີກກໍວ່າໄດ້ເນາະພີ່ນ້ອງ. ນີ້ມາຢືນຢູ່ນີ້ເລີຍ. ປາໂທ້ ຢືນຢູ່ຫັ້ນແຫຼະ ຈັກໜ້ອຍຈັ່ງມາ. ບ່າວຝົນກໍຊິມາອັບເດດບ້ານກ່ອນ ກ່ອນຊິອອກເດີນທາງເນາະພີ່ນ້ອງ. ມາຮັບເອົາກອງເຊຍມື້ນີ້. ສະບາຍດີເດີ. ບໍ່ໄປເຊຍບໍ່? ໂອ້ຍ ບໍ່ມີລົດບໍ່ມີລາງ. ນັ່ງຊຸມແຊວບໍ່ ເວົ້າເລື່ອງຫຍັງກັນ? ໂດຍ. ໂອ້ຍ ເລື່ອງມີຫຼາຍແລ້ວແນວເວົ້າ. ເວົ້າເລົ່າເລື່ອງແລະເລົ່າສູ່ກັນຟັງ ແຕ່ກ່ອນນະ ຕັ້ງແຕ່ຕອນປີຮອດປັດຈຸບັນ. ບໍ່? ໂດຍ. ຄິດວ່າເວົ້າເລື່ອງຊິຂຶ້ນເຮືອນແນວໃດ? ຍັງ ຍັງ. ໂຕນີ້ກໍນຳຫຼັງ ເວົ້າສູ່ກັນຟັງນຳຫຼັງ. ມື້ວັນຈັນ ຍັງບໍ່ທັນໄດ້. ໂອ້ ເອົາ ມີແຕ່ວ່າໃຫ້ພໍແຈ້ງເລີຍເນາະ ຢູ່ນີ້ເນາະ. ໂດຍ. ຄັນວ່າເປັນໄປໄດ້ກໍວັນຈັນ. ໂດຍ ຄັນວ່າເປັນໄປບໍ່ໄດ້ກໍເລື່ອນອີກເນາະ. ແມ່ນ ປະມານນັ້ນ. ໂດຍ ຮຽບຮ້ອຍແລ້ວ ທາສີຮຽບຮ້ອຍ ຮຽບຮ້ອຍ ມີແຕ່ກຽມຂຶ້ນ. ບ່າວຝົນກໍເຫັນຢູ່ຄລິບ ແມ່ນ ອ້າຍຕຽງມາມອບວານນີ້. ໂດຍ ໂດຍ ແຕ່ວ່າບ່າວຝົນກໍຄາວຽກ ກໍໄດ້ແຊັດຫາເພິ່ນຢູ່. ແມ່ນ ໄປສົ່ງຄົນເຈັບ ກໍເລີຍບໍ່ໄດ້ມານຳ. ແມ່ນໆ ຖືວ່າປັດຈຸບັນນີ້ທາງຄອບຄົວຂອງນ້ອງຮານກໍບໍ່ໄດ້ຂຶ້ນມານອນເທິງເຮືອນ. ໂດຍ ນອນຢູ່ລຸ່ມນີ້ແຫຼະ ອາກາດແຮ່ງໜາວອີກ ລົມອີກ. ໂອ້ ສາມສີ່ຄືນແລ້ວນອນບໍ່ຫຼັບເລີຍ. ເຮັດກິນເຮັດຢາກໍຢູ່ນີ້ບໍ່? ຢູ່ນີ້ແຫຼະ. ຈັກຄືນລະນອນນີ້? ສີ່ຄືນ ສີ່ຄືນ ກັບຄືນໜຶ່ງຫົກ ຫ້າ ຫ້າກັບຄືນນີ້ເນາະ ຫ້າຄືນ. ຈັກຊິເຮັດຈັ່ງໃດແຫຼະ ບໍ່ມີເງິນມີຄຳເນາະ. ມີແຕ່ກະກຽມແຫຼະ ເຮັດສ່ຳແລ້ວພີດີຮີດ ບ້ານເຮົາເອີ້ນ. ໂດຍ ສ່ຳໃຫ້ສະບາຍເຮົາເອງນະ ແບບເຮັດແບບ ໂດຍ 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 ບໍ່ຕ້ອງຍິ່ງໃຫຍ່ອີ່ຫຍັງດອກ ເຮັດແຕ່ເຮືອນເຮົາເອງກໍໄດ້. ໂດຍ ແມ່ນ ພໍໄດ້ຂຶ້ນໄປນອນຫັ້ນນະ ມີເງິນກໍພຸ້ນເຮັດອີກເທື່ອໜຶ່ງ. ໂດຍ ເມື່ອໃດຖືກເລກກໍເຮັດອີກເທື່ອໜຶ່ງ. ນັ້ນແຫຼະ ນີ້ແບບວ່າ ພຽງວ່າແລ້ວເຮັດແລ້ວຄອງ ຊິຂຶ້ນອັນນັ້ນ ແບບວ່ານອນຢູ່ຂ້າງລ່າງຫຼາຍຄືນ ກໍຜູ້ໃຫຍ່ວ່າບໍ່ເປັນຄືກັນ. ໂດຍ ໂດຍ ມັນດົນໂພດເນາະ. ເຮືອນຄົວກໍແລ້ວ ເຮືອນຕັ້ງກໍແລ້ວ ອີສັງຊິນອນຢູ່ຂ້າງລ່າງຫຼາຍຄືນບໍ່ໄດ້ ຈຳເປັນແລ້ວ ບໍ່ມີເງິນ ໄປຢືມອັນເງິນບ່າວເກີດມື້ວານ. ໄດ້ບໍ່? ໄດ້ລ້ານໜຶ່ງ ລ້ານໜຶ່ງບໍ່? ລ້ານໜຶ່ງ 3 ລ້ານວ່າຊິຢືມ ລາວກໍບໍ່ກ້າໃຫ້ ລ້ານໜຶ່ງ. ທີມງານເຮົາກໍບໍ່ມີນະ ຄືຮູ້ ຄືເຫັນຫັ້ນແຫຼະ ໄດ້ແຕ່ມາຊ່ອຍອັນນີ້ແຫຼະ ມາຊ່ອຍມາເປັນສະພານບຸນຈັ່ງຊີ້ ຄືວ່າ ແຕ່ນີ້ກໍເປັນ ກໍມອບໜ້າທີ່ໃຫ້ຄອບຄົວນະ ຈັດການ ແນວໃດມັນຊິແລ້ວ ແນວໃດມັນຊິໄດ້ຂຶ້ນຫັ້ນນະ ແນວໃດມັນຊິໄດ້ຢູ່. ເຮົາກໍຈົນປັນຍາແລ້ວ ເບິດສ່ຳນັ້ນແຫຼະ. ໂດຍ ບໍ່ຕິດອກ ພວກ ບ່າວກໍບໍ່ຕິ ຢາກຊ່ອຍຢູ່ ພວກບ່າວກໍຢາກຊ່ອຍຢູ່ ແຕ່ວ່າບໍ່ມີເງິນ ບໍ່ຕິ. ອັນກໍຂອບອົກຂອບໃຈແລ້ວໄປອັບເດດ. ໂດຍ ເມືອນີ້ ເມືອກະລຶມກໍມີແຕ່ເງິນອ້າຍເພິ່ນ. ໂດຍ ຈ່າຍຄ່າຫ້ອງຄ່າກິນໃຫ້ຕຽງເພິ່ນ. ນັ້ນແຫຼະ ຂອບໃຈ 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 ຂອບໃຈ. ໂດຍ ໂດຍ ຂອບໃຈ ໂຊກດີ. ເຮືອນເກົ່າກໍຢູ່ນີ້ແຫຼະ ແຕ່ວ່າເພິ່ນຍ້າຍແລ້ວ ຍ້າຍຮຽບຮ້ອຍ ແລ້ວກໍມາຕັ້ງພຸ້ນ ເຮືອນຄົວຢູ່ພຸ້ນແຫຼະ ບ່ອນທີ່ບ່າວຝົນໄດ້ຖ່າຍເມື່ອກີ້ນີ້. ນີ້ເປັນທີ່ເກົ່າ ແລ້ວເປັນດິນຂອງພໍ່ເຖົ້າບໍ່ນີ້? ພໍ່ເຖົ້າເຮືອນລຸ່ມນີ້ບໍ່? ໂດຍ ໂດຍ ໂດຍ. ກໍຄືວ່າດິນເພິ່ນເບິດຫັ້ນແຫຼະແຖວນີ້ ຂອງລາວໝົດ. ແມ່ນ ແຕ່ວ່າເພິ່ນໄດ້ໃຫ້ນ້ອງໆ ພີ່ນ້ອງນີ້ແຫຼະຢູ່ ຄືເຮືອນນ້ອງຮານນີ້ກໍຄືກັນ. ບໍ່ໄປເສຍບ້ານບໍ່? ເຫັນໄຫ້ຢູ່ວານນີ້ໃນຄລິບ. ຊິອອກເດີນທາງກ່ອນເນາະພີ່ນ້ອງ ຊິມາອັບເດດເລັກໆນ້ອຍໆ. ເຮືອນຄົວກໍຫຼັງໃຫຍ່ເຕີບແລ້ວ ເຮືອນຄົວ. ເຮັດຈັກມື້ເຮືອນຄົວນີ້? ສອງມື້ ສອງມື້. ໂດຍ. ສອງມື້ ສາມຄົນເຮັດ ສາມຄົນ. ພີ່ນ້ອງບໍ່ມາຊ່ອຍ? ມີພໍ່ເຖົ້ານີ້ຊ່ອຍ ລາວເມືອທັນນະ ເຮັດ. ລາວມາທັນ. ຝົນກໍຢາກຕົກແດ່ຕອນນີ້ເນາະ. ສະບາຍດີເດີ. ໂດຍ ສະບາຍດີບ່າວຝົນ ສະບາຍດີ FC ທຸກທ່ານ ແລະ ທັງໄທ ແລະ ທັງລາວ ແລະ ຄົນໃນບ້ານກໍຂໍສະຫວັດດີສະບາຍດີເດີ ເບິດສຸກໝູ່ສຸກຄົນ. ໂດຍ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານກໍຂໍສະຫວັດດີສະບາຍດີເດີ ເບິດສຸຂູສຸຄົນ. ໂດຍ ໂດຍ ສະບາຍດີເດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສຸຂູສຸຄົນເດີ. ໂດຍ ໂດຍ. ກຽມພ້ອມແລ້ວບໍ່? ຮູ້ແລ້ວບໍ່ໄປໃສມື້ນີ້? ໄປເຊຍ ໄປເຊຍ. ເຕະບານ. ບ່າວເຕະບານ. ທີມງານບ່າວຕຽງທອງເນາະ. ໂດຍ. ແລ້ວກໍບ່າວຝົນຢາກຖາມນ້ອງຮານກ່ອນ ຄືວ່າໄປເຊຍທີມງານສາຍບຸນເນາະ ຫຼືວ່າທີມບ່າວຕຽງທອງແມ່ນແຕ່ວ່າ? ໂດຍ. ແລ້ວກໍມີແບບພິເສດພິເສດບໍ່ ຊິໄປເຊຍຜູ້ໃດໃນທີມ? ແລະ ບ່າວຝົນຢາກຮູ້ ຫຼືວ່າ FC ກໍຢາກຮູ້ຄືກັນ ມີແບບຄົນພິເສດບໍ່ ຊິເຊຍ ຜູ້ນີ້ພິເສດ ພິເສດນັ້ນນະ ຕົວຢ່າງ ພິເສດນະບໍ່ ພິເສດ ຕົວຢ່າງໃນທີມຫັ້ນນະ ໃນທີມງານບ່າວຕຽງທອງຫັ້ນນະ ເປັນບ່າວອານົງບໍ່ ບ່າວເຈັບບໍ່ ບ່າວຕູນບໍ່ ຫຼືບ່າວຕຽງ ບ່າວອີ່ຫຍັງກໍແລ້ວແຕ່ນະ ແບບພິເສດຫັ້ນນະ ຊິໄປເຊຍຜູ້ນັ້ນພິເສດນັ້ນນະ ບໍ່ເປັນຫຍັງ ບໍ່ໄດ້ຜິດຫຍັງ ເອີຍ ເວົ້າເລີຍ ບໍ່ມີກໍວ່າບໍ່ມີ ຫຼືວ່າແນວໃດ? ບໍ່ຮູ້. ບໍ່ມີເນາະ ກໍສະແດງວ່າບໍ່ມີ ຢາກເຊຍເບິດ ສະແດງວ່າບໍ່ມີຄົນພິເສດ. ໂດຍ ຢາກເຊຍເບິດ. ບັດນ້ອງສາລີເດ້ ມີແບບພິເສດບໍ່? ພິເສດນຳບ່າວຕຽງ. ນຳບ່າວຕຽງບໍ່? ໂດຍ ກໍເບິດທຸກຄົນແຫຼະ. ພິເສດເທົ່າບ່າວອ້າຍຕຽງເພິ່ນເນາະ ແລ້ວກໍ ໂດຍ ໂດຍ ເຊຍເບິດທຸກຄົນໃນທີມຫັ້ນແຫຼະ ກໍຮູ້ຢູ່. ໂດຍ ບັດນ້ອງຊອນເດ້? ມີເຊຍບ່າວຝົນ. ບ່າວຝົນ ມີ FC ມີກອງເຊຍແລ້ວເດ້ຄົນໜຶ່ງ ບ່າວຝົນ. ແຕ່ວ່ານ້ອງເດີມບໍ່ເຫັນ ແມ່ນບໍ່ເຫັນ ເພິ່ນຢູ່ຫ້ວຍດຳເພິ່ນວ່າ. ກິນເຂົ້າກິນນ້ຳແລ້ວບໍ່ນ້ອງໆ? ກິນແລ້ວ. ບໍ່ມີຂອງກິນ. ຕອນແລງນີ້ຄັນຊະນະແມ່ນເມືອເດິກພຸ້ນແຫຼະ. ໂດຍ ໂດຍ. ບາງເທື່ອໄປສະຫຼອງໄດ້ແຊ້ມ ອ້າຍເພິ່ນພາໄປກິນຊີ້ນດອກຊີ້ນດາດບໍ່ ກໍມີແຕ່ວ່າຖ້າເບິ່ງເນາະພີ່ນ້ອງ. ໂດຍ ໂດຍ. ຄິດວ່າມີອີກ ເຫັນບາງຢ່າງສີ່ຫ້າຄົນ ມີແຕ່ສາມຄົນນີ້ບໍ່? ໂດຍ. ເອົ້າ ກຽມຂຶ້ນລົດຊັ້ນ. ໂດຍ. ຢ້ານເຂົາຖ້າແລ້ວທາງພຸ້ນ. ໂດຍ ໂດຍ. 3 ໂມງ. ໄປ ມາຮັບເຖິງທີ່ເນາະ. ໂທລະສັບເດ້ ບໍ່ ພາບກ່ອນ. ເຈົ້າຊິຂັບບໍ່ຫັ້ນ? ບໍ່ແມ່ນ. ບໍ່ ຂຶ້ນທາງນັ້ນກໍເປີດເບື້ອງ ເບິ່ງຊິເປີດໃຫ້. ເອົາ ຂຶ້ນ ໄປຫາກັນມາຫັ້ນ. ໂອ້ ເຈົ້າກໍຊິໄປບໍ່? ໂດຍ. ຄັນຊິໄປຕ້ອງລາຍງານໂຕກ່ອນ. ລາຍງານໂຕ. ຫາ ປ່ຽນເກີບບໍ່? ຫາ ສະບາຍດີ. ໂດຍ ສະບາຍດີບ່າວຝົນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ຊິໄປເຊຍຜູ້ໃດ ທີມໃດ? ນາບ່າວຕຽງ. ເວົ້າດັງໆ ເບິ່ງ ບໍ່ໄດ້ຍິນ. ທີມພວກນາບ່າວຕຽງ. ມີແບບພິເສດ ພິເສດບໍ່ ຢາກໄປເຊຍຜູ້ໃດໃນທີມ? ເອົາໜັກພິເສດ. ບ່າວເຈັບ. ບ່າວເຈັບບໍ່? FC ບ່າວເຈັບບໍ່ນີ້? ບ່າວເຈັບມີແລ້ວ ບ່າວເຈັບຫຼາຍເນາະ ກອງເຊຍບ່າວເຈັບ. ໄປຂຶ້ນລົດ. ໄປພີ່ນ້ອງ ໂອເຄເນາະ ພີ່ນ້ອງ ບ່າວຝົນກໍມາຮັບນ້ອງໆເພິ່ນເປັນທີ່ຮຽບຮ້ອຍ ແລ້ວກໍກອງເຊຍມື້ນີ້ກໍທັງໝົດສີ່ຄົນ ທັງນ້ອງຮານ ນ້ອງຮາງ ນ້ອງສາລີ ແລະ ນ້ອງອາຊອນເນາະ. ໂດຍ. ຊິໄປເຊຍທີມງານບ່າວຕຽງທອງ ຫຼືວ່າທີມງານສາຍບຸນລາວໃຕ້ເນາະພີ່ນ້ອງ. ມີຫຍັງຢາກບອກກັບທີມບ່າວຕຽງທອງບໍ່? ມີແຕ່ຄຳວ່າສູ້ໆ ສູ້ໆ ສູ້ໆ. ມື້ນີ້ໄດ້ແຊ້ມແລ້ວ. ໂດຍ ໂດຍ. ຂໍໃຫ້ໄດ້. ກອງເຊຍມີແຕ່ຜູ້ຈົບຜູ້ງາມເນາະບັດນີ້. ເອົ້າ ພີ່ນ້ອງ ບໍ່ວ່າຫຼາຍເນາະ ມີແຕ່ຊິອອກເດີນທາງ ເພາະຮອດໂມງຮອດເວລາແລ້ວ. ເປັນຈັ່ງໃດບ່າວຝົນກໍຊິອັບເດດເປັນໄລຍະໆໃຫ້ເບິ່ງເນາະ ຈົນຮອດພຸ້ນແຫຼະ. ເອົ້າ ເດີນທາງ ໄປພີ່ນ້ອງເດີນທາງ. ຕອນນີ້ທາງບ່າວຝົນແລ້ວກໍນ້ອງໆກໍກຳລັງໄດ້ອອກເດີນທາງແຕ່ບ້ານເນາະ. ຕອນນີ້ກໍຍັງຢູ່ບ້ານທົ່ງຫວາຍ ແລ້ວກໍມຸ່ງໜ້າສູ່ບ້ານຫ້ວຍດຳໃໝ່ ເພາະວ່າບ້ານຫ້ວຍດຳໃໝ່ເປັນສະຖານທີ່ ຫຼືວ່າສະໜາມທີ່ຈະແຂ່ງຂັນໃນມື້ນີ້ເນາະພີ່ນ້ອງ. ເອົາ ເປັນຈັ່ງໃດບ່າວຝົນກໍຊິຖ່າຍເປັນໄລຍະອີກເທື່ອໜຶ່ງ. ແຕ່ວ່າຕອນນີ້ກໍເດີນທາງ ບ່າວຝົນກໍຊິຂັບລົດກ່ອນ. ໄປພີ່ນ້ອງ ໂອເຄເນາະພີ່ນ້ອງ ຕອນນີ້ກໍຮອດເດີ່ນ ຫຼືວ່າຮອດສະໜາມເປັນທີ່ຮຽບຮ້ອຍ. ຖືວ່າຄົນຢູ່ສະໜາມກໍແໜ້ນເນາະ ຕອນນີ້ເຕັມກອງເຊຍເພິ່ນ. ເອົາ ເປັນຈັ່ງໃດບ່າວຝົນກໍຊິອັບເດດສະໜາມ ຫຼືວ່າໜ້າສະໜາມໃຫ້ເບິ່ງເນາະ. ກອງເຊຍເພິ່ນລົງຕິ ກອງເຊຍ ກອງເຊຍເຕັມຍົດເລີຍ. ເພິ່ນໄປລຽນແຖວອີກນີ້ປະ. ນີ້ໆໆ ຢູ່ນີ້ ນີ້. ຮອດສະໜາມແລ້ວເນາະພີ່ນ້ອງ. ນ້ອງສາລີ ນ້ອງຮາງ ແລ້ວກໍນ້ອງຮານ ນ້ອງອາຊອນບໍ່? ໂດຍ ຫຼືວ່າຊິແຕ່ງເປັນຕີຊອນກໍໄດ້. ຕີຊອນເລີຍ. ຮອດສະໜາມແລ້ວເນາະພີ່ນ້ອງ. ນີ້ໜ້າສະໜາມເພິ່ນ. ທາງໜ້ານີ້ກໍຈະເປັນທີມກົງກັນຂ້າມເນາະພີ່ນ້ອງ ທີມເອກະລັກກະຕູ. ສະບາຍດີເດີອ້າຍເດີ. ເປັນກຳມະການບໍ່ມື້ນີ້? ບໍ່ເຕະ. FC ຫຼືວ່າກອງເຊຍເພິ່ນກໍແໜ້ນອັດສະຈັນຕອນນີ້ເນາະ. ໄປ ບ່າວຝົນກໍຊິຂໍຈົບຄລິບ. ໄປ ມານີ້ກ່ອນ. ບ່າວເຈັບກໍກຳລັງມາແຕ່ຊື້ນ້ຳເນາະ. ສະບາຍດີ. ຊື້ນ້ຳໃຫ້ນັກເຕະ ຊື້ໃຫ້ທີມກົງກັນຂ້າມ ແລ້ວກໍທີມເຮົາ. ແມ່ນ ແມ່ນ ໃຫ້ນັກເຕະນະ. ໂດຍ ໂດຍ ໂດຍ. ເຕັມຊຸດນະມື້ນີ້. ຊຸດນີ້ບໍ່ລົງຫຍັງ? ບໍ່ມີບໍ່? ບໍ່. ຈະວ່າຊິເອົາມາເດ້. ບໍ່ ເສື້ອເຮົາມີແຕ່ໂຕດຽວ ໂຕນີ້ກັບສີຂາວນີ້ຫຼາຍໂຕ. ໃສ່ ບ່າວຕູນບໍ່ທັນມາບໍ່? ໄປເອົາອັນນັ້ນນະ. ໂອເຄເນາະ ພີ່ນ້ອງ ຕອນນີ້ບ່າວຝົນ ແລ້ວກະ ຫຼືວ່າທີມງານ ແລ້ວກະນັກເຕະແຕ່ລະຄົນກະກຽມມາຮອດສະໜາມແລ້ວ. ມີແຕ່ວ່າບ່າວຝົນ ແລ້ວກະທີມງານກະຊິກຽມເຄື່ອງກຽມຂອງ ແລ້ວກະຊິລົງສະໜາມ. ກ່ອນອື່ນໝົດ ບ່າວຝົນກໍຂອບອົກຂອບໃຈ FC ແລ້ວກໍຜູ້ໃຫຍ່ທຸກຄົນເນາະ ທີ່ເຂົ້າມາເບິ່ງມາຕິດຕາມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກໍຂອບອົກຂອບໃຈ. ມີແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ບາຍບາຍ.